ກາບສະບາຍດີ ແລະ ສະຫວັດດີເໝິດສູ່ຄູ່ສູ່ຄົນເດີ. ມື້ນີ້ເຮົາກໍຊິໄປງານດອງນະທຸກຄົນ. ໄປຕູດຢູ່ງານດອງບໍ່? ສອຍ 20 ພັນ ຕູດຢູ່ເບິດຄືນ. ແຕ່ງໂຕ ສະບາຍດີ ແຕ່ງກະເປົານະ. ກີ້ວ່າຊິໄປກັບສາວນາດ ສາວນາດລະບັດເຫ່ຍ ໂທຫາພໍ່ວ່າ. ສະນັ້ນກໍສາວນາດກໍຊິໄປເນາະ ແມ່ນບໍ່ລະ? ໄປພັດບັດເຊີນເຫ່ຍ. ສະແດງຊິເປັນມາຕູດແມ່ທຸກຄົນ ໃຫ້ແມ່ໃສ່ຊອງ ສະແດງຫັດຕູດ. ກູບໍ່ໄປແລ້ວຊະ. ອັນນີ້ ປ້າສາວເຮົາກໍໄປເບິ່ງບັນຍາກາດກັນເລີຍທຸກຄົນ. ຄິດຢາກຫົວແຮງ ສອງແມ່ລູກ. ນີ້ສາວກຸງເທບມາແລ້ວທຸກຄົນ. ວັນນີ້ເຮົາຈະໄມ່ເມົາ. ໄປ ນີ້ ເຮົາຮັກສາຕົວເອງບໍ່? ມີແຕ່ຜູ້ງາມໆ ສາວນູນຄູທຸກຄົນ. ຍົກເວັ້ນແມ່ແກ້ວ ເພາະລາວບໍ່ແມ່ນສາວນູນຄູ. ສາວທົ່ວໄປ ສາວຫຼາຍບ້ານບໍ່? ກໍລູກສາວຫຍາດເອົາແຫຼະ. ໃສ່ໄປໃສ່ແລ້ວແມ່. ໄປ ທີມງານຖ່າຍຢູ່ພຸ້ນແຫຼະ. ນີ້ມໍເຕີໄຊນະທຸກຄົນ ເອົາກະຢ່າມັນທຸກຄົນ ຂໍພຽງແຕ່ມັນເຕັມຖັງ ເພາະວ່າຕອນນີ້ ແສນໜຶ່ງ ເພາະວ່າຕອນນີ້ຜູ້ໃດນະ ເອົາເງິນໃຫ້ເດີ ໄປບໍ່ໃຫ້ໄປນຳໃດ. ໂອ້ ອັນເດີ ຕອນເນີ້ຍ ໄດ້ຢູ່ ມາແລ້ວກໍແລ້ວແຕ່ເດີ. ຕອນເນີ້ຍ ຖ້າຜູ້ໃດນ້ຳມັນເຕັມຖັງ ຖືວ່າຄົນມີເງິນແຫຼະ ເພາະວ່ານ້ຳມັນມັນແພງ. ບໍ່ໄດ້ເຄີຍພາຍກະເປົາ ນີ້ກໍພາຍນີ້ ພາຍໂທລະສັບ ໄປ. ຮະ ເຮົາກໍບໍ່ໄດ້ຖືກະເປົາ ເຮົາມີກະ ມາກັບແມ່ແກ້ວ ຍົກຫຼໍ່ຂະໜາດ ນີ້ຄືຝົນຊິຕົກນີ້ພີ່ນ້ອງເອີຍ. ບໍ່ເດີນມາຄືໂລວິໂກ້ບໍ່? ບໍ່ ນ້ຳມັນມັນແພງ ນ້ຳມັນມັນແພງແມ່ ຕ້ອງໃສ່ເປັນຫ້າໃສ່ຈັ່ງຊິຮອດ. ອອກໄດ້ ຢ່າໄປຫາເຕັງ. ສອງແມ່ລູກ ຍັງບໍ່ໄດ້ມາຍັງຊ່ຳນີ້. ອັນນີ້ໄປຊິໄປຖ່າຍຄລິບເອົາແມ່ແກ້ວເດີທຸກຄົນ ຄັນຊິກ້ານະ. ຖ່າຍເອົາ ຢ່າໄປຖ່າຍເອົາ ຖ່າຍເຕັນນະ. ຕອນນີ້ເຮົາກຳລັງເຂົ້າມາແລ້ວທຸກຄົນ. ງານແລກບໍ່? ງານແລກຂອງປີທີ່ເຮົາໄດ້ມາໂຕນ. ເຂົ້າໄປໂລດ ໄປໂລດ ບໍ່ໃສ່ໂລດຈ້ະ. ກໍຖືວ່າຈະເປັນ ຮຽນເຊີນທັງເຈົ້າພາບທັງສອງກ້ຳສອງຝ່າຍ ໃສ່ເບິ່ງເຈົ້າບ່າວກັບເຈົ້າສາວທຸກຄົນ. ກໍຊິໄດ້ເປີດມອບລະບົບຄຳນີ້ ມອບໃຫ້ທັງຄູ່ສົມລົດໃໝ່ ນຳໜ້າພະທານ ນີ້ ຫຼືວ່າເພິ່ນຢາກຖ່າຍຮູບຮ່ວມກັນກ່ອນບໍ່ ຫຼືຈັ່ງໃດ? ກໍຊັ້ນກໍລໍຖ້າກັນຈັກໜ່ອຍເນາະ. ກໍຖືວ່າຂໍອະນຸຍາດເປັນຄຳຕ້ອນແຂກຜູ້ມີກຽດທັງໝົດ ທັງບັນດາສາຍ ເຊິ່ງໄດ້ມອບໃຫ້ທັງຄູ່ສົມລົດໃໝ່ ໃຫ້ທັງທ່ານສີພອນ ໄຊຍະລາດ ແລະ ພ້ອມດ້ວຍທັງນ້ອງເພັດອຸບົນເນາະ ນຳໜ້າພະທານ ສັ່ງຄວາມຊົມເຊີຍ ກໍຖືວ່າມອບໃຫ້ ໄປ ໄປ ລູກຊິອັດວິດີໂອ ຊິດູແລ ກໍຖືວ່າມາທັງສອງແຫຼະເນາະ ແລະ ທັງເຈົ້າພາບ. ອັນນີ້ອາຫານມາແລ້ວ ລາບຊີ້ນ ມີໝາກກ້ຽງເນາະ. ກິນເຂົ້າກັນທຸກຄົນ ໄປຖ້າເບິ່ງຕອນແມ່ແກ້ວຄອດນະທຸກຄົນ. ເນາະ ຄະນະປະທານປົກຄອງເມືອງນີ້ເນາະ ແລະ ພ້ອມດ້ວຍທັງທ່ານນາງພອນສະຫວັນ ແກ້ວດວງດີ ເນາະ ທັງ ແມ່ແກ້ວໝົດເຂົ້າຫໍ່ໜຶ່ງແລ້ວທຸກຄົນ ຕໍ່ຫໍ່ທີສອງ ຊົນບຸລີ ນີ້ທັງສອງທ່ານ ແລະ ຂວັນໃຈຜູ້ຟັງໃນວົງສາມັກຄີເຮົານີ້ ຂໍຖືເປັນກຽດຮຽນເຊີນແດ່ເດີເນາະ ນຳໜ້າມາທາງແດ່ເດີ ທັງທ່ານສອນເພັດເນາະ ເປັນຂວັນໃຈຜູ້ຟັງໃຫ້ແກ່ທັງທ່ານນາງພອນສະຫວັນ ແລະ ນ້ຳໄດ້ທຸກຄົນ ທ່ານນາງຄຳສອນ ສີຫາເທບ ເອົາມືຈ້ຳ ຈົນຮອດ ຄືຢູ່ບ້ານ ຫຼືໄປຫຼືມາວະ ເຫັນຄົນອື່ນໄປໃສ່ໄມ້ຖູ ກໍເລີຍໃສ່ໄມ້ຖູ ໃສ່ແມ່ແກ້ວວະ. ນີ້ ທັງຜູ້ຈົດນີ້ກໍພໍ່ເຖົ້າເຂົາເປັນຄົນຈົດກ່ອນຈັ່ງໃດ ເອົາເວົ້າຢອກຊື່ເດີພໍ່ເຖົ້າເດີ ໂອ້ຍ ເຈົ້ານະ ປະ ຫຼານເຂີຍນີ້ມັນຄືເວົ້າຄັກແທ້ນະ. ເຊີນທັງສອງທ່ານ ນີ້ທັງ ໃຫ້ລຳໄດ້ທັງທີມງານເຮົາຈັດໃຫ້ ຄັນວ່າບໍ່ໄດ້ກໍຕິດໜີ້ ຄັນຕິດໜີ້ຄືທະນາຄານນະໂຍບາຍ ຄືທະນາຄານການຄ້າ ຄືທະນາຄານພັດທະນາລາວ ນີ້ໄຄແນ່ມີດອກ. ຄັນວ່າຕິດໜີ້ຮອດລະບົບນີ້ ບາງເທື່ອພໍ່ຂ້າພະເຈົ້າຢູ່ໃສຖາມເອົາ ເວົ້າຢອກຊື່ເດີ. ທ່ານໂຕຍ ທັງທ່ານເວດ ນີ້ ນຳໜ້າພາທາງທ່ານສີພັນລະຍາຂອງທ່ານເອງ ຢູ່ໝ່ອງໃດຈະໄດ້ຮຽນເຊີນ ມັກເພງໃດຈັດໃຫ້ ນັກຮ້ອງຍິງກໍມີ ນັກຮ້ອງຊາຍ ຢູ່ໝ່ອງໃດຈະໄດ້ກໍຮຽນເຊີນ ມາສີ່ກັບສາມທຸກຄົນ. ປົກກະຕິເຂົາຊິມາສີ່ກັບຫ້າກັບຫົກນະ ເຮົາສີ່ກັບສາມ ແມ່ແກ້ວເພິ່ນວ່າ ຄັນບໍ່ໄດ້ຮອບເພິ່ນບໍ່ກັບ. ເອະ ຄືຄົນຍ່ອຍບໍ່? ນັ້ນໆໆ. ເຮັດຜ້າດັກນະ. ມັນເລີ່ມຈາກມິດເດ້ ຕອນນີ້ເດີ. ບັນຍາກາດເນາະທຸກຄົນ ຝົນຕົກ. ເອົາ ບໍ່ກ້າເວົ້າເດ້. ຝົນຕົກຫຼາຍເດ້ ຝົນຕົກໃນຮອບ 1 ປີທຸກຄົນເນາະ ຕັ້ງແຕ່ອັນນັ້ນມາກະຝົນບໍ່ໄດ້ຕົກເລີຍ ຫາກະຊິມາຕົກນີ້ ຕອນນີ້ຝົນຕົກແຮງໂພດເລີຍ. ໄປກະແຕ່ນໄວຢູ່ ໄປກະຢ້ານຝົນ. ເອົາ ເຮົາໄປຂີ່ລົດຈັກ ເຮົາໄປຂີ່ລົດໃຫຍ່ເນາະ. ບາດນີ້ລະວົງເຂົາກະຊິເຊົາແລ້ວເນາະ ບາດນີ້ເນາະ. ເຊົາແລ້ວ. ເດີນທາງກັບ ຂີ່ມໍເຕີໄຊ. ອົດເອົາ ຈັກໜ້ອຍກະບໍ່ໄດ້ຂີ່ລົດຈັກແລ້ວ ອີກ 5 ນາທີ ອີກພໍຊິຮອດເຮືອນແລ້ວ. ພໍດີເອົາໄປເຂົ້າຕະຫຼາດກະສາວນັດເມືອເລີຍເນາະທຸກຄົນ. ຜູ້ໄປດີວະ ແມ່ແກ້ວວ່າຊິເອົາຮອບໜຶ່ງກ່ອນວ່າ ຝົນຕົກລຸກພຸດພີເລີຍເນາະທຸກຄົນ. ຕອນນີ້ເຮົາກະມາຮອດເຮືອນ ຝົນກະຕົກ. ໂອ້ຍ ແມ່ແກ້ວວ່າຕັ້ງທ່າວ່າຊິໄປຟ້ອນລຳວົງເອົາຈັກສອງຮອບສາມຮອບ ລ່າສຸດໄປໄດ້ພໍຮອບ ຕູດ ຕູດ ຊອຍ 20 ບາດບໍ? ຕູດ ທັງກິນ ໄດ້ທັງກິນຢູ່ຫັ້ນ ໄດ້ທັງນ້ຳໃຫ້ລູກວ່າຢອກ ທຸກຄົນກະໃຊ້ຫຼາຍຢູ່ ໃສ່ປະມານ 3 ແສນ. ແລ້ວກະສຳລັບຄລິບນີ້ກະຂໍຈົບໄວ້ພຽງເທົ່ານີ້ເດີ ພໍ້ກັນຄລິບໜ້າ ຝາກກົດໄລກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈ. ບາຍບາຍ. ຝົນຕົກໃນຮອບ 1 ປີ. 1 ປີ. ດີເລີຍເນາະທີ່ຝົນຕົກ ປົກກະຕິນັ້ນ ສະແດງລົງໄທແລ້ວຝົນກະຊິຕົກ ແບບວ່າຂໍໃຫ້ຝົນຕົກນະ ຢາກໄປຫາເຍືອງນະທຸກຄົນ ຝົນກະບໍ່ຕົກ. ດອກກະຈຽວກະຊິອອກ ຜັກຫວານກະຊິມີ ໂອ້ຍ ແມ່ຂະໜູນກະຊິອອກເລີຍ. ບໍ່ຢາກລົງໄທເດ້ ແຕ່ກະຈຳເປັນຕ້ອງໄດ້ລົງທຸກຄົນ ເພາະວ່າຮັກສາສິດມັນຢູ່ໄດ້ບໍ່ດົນ ອີກ 5-6 ປີ ຈັ່ງຊິມາຫາແມ່ແກ້ວໃໝ່ເນາະ. ໂອ້ ສາທຸ. ມາຫາແມ່ແກ້ວອີກ 5-6 ປີເດີ ບໍ່ໄດ້ເປັນແບບນີ້ເດ້ທຸກຄົນ. ເອົາລູກມາບໍ່? ບໍ່ແມ່ນ ຜົມຫງອກ. ເອົາຢອກ ເອົາຢອກວ່າ ບາຍບາຍ ແຮງເວົ້າແຮງຍາວ. ນ້ຳພັດລົມບໍ່ໄດ້ໝໍ້.